ສະບາຍດີ ສະຫວັດດີໝົດທຸກຜູ້ທຸກຄົນ. ມື້ນີ້ກໍມາພົບມາພໍ້ກັບຊ່ອງບ່າວເສີດເຄີຍສູ່ພີ່ນ້ອງ. ບ່າວເສີດກໍປ່ຽນຊື່ໃໝ່ເດີພີ່ນ້ອງເດີ, ປ່ຽນຊື່ໃໝ່ລະ. ບ່າວເສີດສູ້ມາຫຼາຍປີແລ້ວພີ່ນ້ອງ, ຍັງບໍ່ໄດ້ຈັກເທື່ອພີ່ນ້ອງເອີຍ. ພີ່ນ້ອງ ຈັ່ງໃດກໍຝາກເປັນກຳລັງໃຈໃຫ້ເດີພີ່ນ້ອງເດີ. ປ່ຽນຊື່ຊ່ອງໃໝ່ ປ່ຽນຊື່ໃໝ່ພີ່ນ້ອງ, ປ່ຽນຊື່ໃໝ່ທຸກຄົນເນາະ. ພີ່ນ້ອງ ກົດໄລ ກົດແຊ ກົດຕິດຕາມ ກົດກະດິ່ງແຈ້ງເຕືອນ ກົດ Subscribe ພີ່ນ້ອງ ເພື່ອໄມ່ຜິດພາດຄລິບຂອງບ່າວເສີດທຸກຄົນເນາະ. ນີ້ແຫຼະພີ່ນ້ອງເອີຍ ຊີວິດແຮງງານລາວພີ່ນ້ອງ ສູ້ມາສູ່ທີ່ເມືອງໄທ ປະເທດໄທ. ມື້ນີ້ກິນແກງຂີ້ເຫຼັກພີ່ນ້ອງເອີຍ, ແກງຂີ້ເຫຼັກໄທ ໃສ່ໜັງເຂັມ ຫຼືວ່າໃສ່ກະດູກອ່ອນນຳພີ່ນ້ອງ. ນີ້ກະດູກອ່ອນ. ມາໄດ້ພີ່ນ້ອງ ມາແຊບໆນຳກັນ. ແຊບ. ປ່ຽນຊື່ໃໝ່. ຊ່ອງບ່າວເສີດເຄີຍສູ້. ຄຳວ່າ Channel ບໍ່ເອົາແລ້ວພີ່ນ້ອງ, ປ່ຽນຊື່ໃໝ່ ເພາະວ່າບ່າວເສີດສູ້ມາດົນແລ້ວ. ແລ້ວກໍເຄີຍຈະສູ້ຕໍ່ໄປ ວ່າລູກເຂີຍຄົນນີ້ຈະສູ້ໄດ້ບໍ່? ຈະທຳໄດ້ບໍ່? ທີ່ບ່າວເສີດຝັນມາ ຄວາມຝັນ. ແກງຂີ້ເຫຼັກມື້ນີ້ພີ່ນ້ອງ ໃສ່ຜັກຂະແຍງ ຜັກຂະແຍງແຫ້ງບ້ານເຮົາ. ເຂົາບອກວ່າກິນແກງຂີ້ເຫຼັກ ເຂົາວ່າຕາມັນຕິດກັນເດ້, ແຕ່ບ່າວເສີດກິນບໍ່ເຄີຍຕິດ. ນີ້ພີ່ນ້ອງ ເຂັມ ໜັງເຂັມ ນີ້ໜັງເຂັມ. ຫຍາບ. ແຂ້ວຈະບໍ່ໄປເນາະ. ຈິງໆຕ້ອງຕົ້ມກ່ອນ. ຄ້າຍໆອ່ອມຫວາຍເລີຍ. ບໍ່ໜັງເຂັມ. ໂອ້ ລືມເປີດໄມບໍ່ຈັກ. ລືມເປີດໄມແລ້ວກໍຈົບແລ້ວແຫຼະພີ່ນ້ອງ. ພາກສຽງບໍ່ເປັນຊ້ຳ. ແກງຂີ້ເຫຼັກ. ເອົາ ໂອເຄພີ່ນ້ອງເນາະ ຄລິບນີ້ກະຂໍຈົບພຽງເທົ່ານີ້ພີ່ນ້ອງ. ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ບ່າວເສີດເຄີຍສູ່ນີ້ເດີພີ່ນ້ອງເດີ. ບ່າວເສີດກໍປ່ຽນຊື່ໃໝ່ແລ້ວພີ່ນ້ອງ ເພາະວ່າບ່າວເສີດ Channel ກັບຜູ້ຕິດຕາມກະຍອດວິວກະບໍ່ຂຶ້ນບໍ່ຫຍັງເລີຍພີ່ນ້ອງເອີຍ. ບ່າວເສີດກະບໍ່ແນ່ພີ່ນ້ອງ ກໍອາດຈະປ່ຽນຊື່ ບ່າວເສີດເຄີຍສູ່ ສູ່ມາ ເພາະວ່າລູກເຂີຍຄົນນີ້ເຄີຍສູ່ມາສູ່ເມຍ ຢູ່ກັບພໍ່ເຖົ້າແມ່ຍາຍນະທຸກຄົນ. ກະຜູ້ໃດເບິ່ງກະຄືຊິຮູ້ເລື່ອງແລ້ວເນາະ ຄືຊິເຂົ້າໃຈແລ້ວພີ່ນ້ອງ. ບ່າວເສີດກະຊິມາແນະນຳ. ໂອເຄພີ່ນ້ອງ ຄລິບນີ້ກະບາຍບາຍພີ່ນ້ອງ.